ງາມຊໍພູ ອັນນີ້ກໍເປັນຈຸດໜຶ່ງຢູ່ທີ່ເມືອງວຽງໄຊ ຫຼັງຈາກອອກຈາກສູນ ຫຼັງຈາກອອກຈາກສວນມິດຕະພາບລາວຍີ່ປຸ່ນອອກມາ ໃນຂະນະນີ້ກຳລັງຈະເດີນທາງມຸ່ງໜ້າລົງໄປສູ່ ກໍໄປນຳດຽວບໍ ໄລ່ໄປ ກ່ຽວໄປ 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 ໄປແລ້ວ ໄປນຳດຽວ ກຳລັງຈະເດີນທາງໄປຍັງຖ້ຳເນາະ ຖ້ຳທ່ານຜູ້ນຳ ທັງສາມຖ້ຳ ສີ່ຖ້ຳ ຈະໄປໃຫ້ຄົບເບິດມື້ນີ້. ຈອມພູ ຈອມພູທີ່ເຫັນຢູ່ໃກ້ໆນີ້ກໍຄືຈອມພູຜານາງມ່ອນ ຊຶ່ງເປັນຈຸດຊົມວິວຈຸດໜຶ່ງ. ຖ້າເຮົາຂຶ້ນໄປຮອດຫັ້ນແລ້ວ ຈະເຫັນໄປທົ່ວເມືອງວຽງໄຊນີ້ເລີຍ. ຊຶ່ງມື້ນີ້ເອງຂ້າພະເຈົ້າກໍມຸ່ງໜ້າຈະຂຶ້ນໄປໃຫ້ຮອດໃຫ້ໄດ້ແທ້ໆເນາະ. ຫຼັງຈາກຂຶ້ນໄປຮອດຍອດພູແລ້ວ ຂ້າພະເຈົ້າຈະນຳສະເໜີອີກເທື່ອໜຶ່ງວ່າ ຫຼຽວມາຈາກຈອມພູ ເຮົາຈະເຫັນພາບວິວແນວໃດແດ່. ເອົາ ຈັ່ງໃດກໍຄອຍຕິດຕາມຊົມໄປ. ຊົມເຊີຍ ຊົມເຊີຍ ໄຊຊະນະ ສັນຕິພາບຄືນມາ ພົງພັນນາທົ່ວດາວໄດ້ປ່ຽນສີ ຍາມເຊົ້າຕ້ອງແສງສຸລີ ຝູງຊະນີ ວັດພົມວິຫານ ຄົບຮອບ 102 ປີ. ອັນນີ້ມາຮອດແລ້ວພີ່ນ້ອງ ມາຮອດຖ້ຳທ່ານຜູ້ນຳແລ້ວ ທີ່ຂ້າພະເຈົ້າເອງໃຝ່ຝັນຢາກຈະມາຢ້ຽມມາຢາມ ກໍໃຊ້ເວລາ ຂ້າພະເຈົ້າເອງມາຢູ່ ໃຊ້ໂອກາດ ໃຊ້ຊີວິດຢູ່ແຂວງຫົວພັນນີ້ ກໍນັບເປັນເວລາຫຼາຍເດືອນທີ່ຜ່ານມາ ພະຍາຍາມທີ່ຈະມາ ເຂົ້າມາຫາຈຸດນີ້ຢູ່ຄືກັນ. ມື້ນີ້ຮອດແລ້ວເນາະ. ອັນນີ້ຖ້ຳຕົວນີ້ກໍຄືຖ້ຳຂອງທ່ານປະທານໄກສອນ ພົມວິຫານ ຊຶ່ງເປັນຖ້ຳທີ່ມີຄວາມໝາຍ ເປັນປະຫວັດສາດອັນເລິກເຊິ່ງສຳລັບຊາດ ສຳລັບປະເທດລາວເນາະ ສປປ ລາວ ຂອງພວກເຮົາ. ຂ້າພະເຈົ້າຈະຂໍແນະນຳສະເໜີເຂົ້າໄປໃນຖ້ຳເນາະ ເພື່ອໄປຢ້ຽມຢາມ ໄປຢ້ຽມຊົມ ວ່າຊິໄດ້ເຫັນຫຼາຍສິ່ງຫຼາຍແນວຢູ່ໃນພາຍໃນຖ້ຳຊິເປັນແນວໃດ. ໄດ້ຍິນແຕ່ຂ່າວ ໄດ້ເຫັນແຕ່ຄົນອື່ນລົງພາບລົງຮູບ ຂ້າພະເຈົ້າເອງບໍ່ໄດ້ມາສຳຜັດດ້ວຍຕົວເອງຈັກເທື່ອ. ມື້ນີ້ເປັນຄັ້ງທຳອິດໃນຊີວິດຂອງຂ້າພະເຈົ້າເອງເນາະ. ເພາະສະນັ້ນ ຂ້າພະເຈົ້າຈະພານຳທ່ຽວ ນຳເຂົ້າໄປໃນ ໄປນຳກັນ ເບິ່ງຂ້າງໃນນຳກັນເນາະ. ຫຼັງຈາກຖ້ຳນີ້ ຫຼັງຈາກເຂົ້າຖ້ຳຂອງທ່ານປະທານໄກສອນນີ້ແລ້ວ ກັບອອກມາແລ້ວຈັ່ງຄ່ອຍຊິໄປຖ້ຳໃໝ່ຕໍ່ໄປເນາະ. ມັນມີຢູ່ບໍລິເວນນີ້ມີສີ່ຖ້ຳດ້ວຍກັນ ຖ້ຳທ່ານປະທານໄກສອນ ພົມວິຫານ ຖ້ຳທ່ານໜູຮັກ ພູນສະຫວັນ ຖ້ຳໃຜອີກແດ່? ຖ້ຳພັນໄຕ ສີພັນດອນ ຖ້ຳຂອງທ່ານພັນໄຕ ສີພັນດອນ ແລະ ຖ້ຳອີກຖ້ຳໜຶ່ງ ທ່ານສຸພານຸວົງ ສຸພານຸວົງເນາະ ມີສີ່ຖ້ຳ. ອັນນີ້ກໍຄືຫົນທາງມຸ່ງໜ້າເຂົ້າສູ່ປາກຖ້ຳເນາະ. ເອົາຕາມນີ້ ເອົາຕາມນີ້ ຂຶ້ນທາງນີ້. ຢາກໃຫ້ທ່ານຜູ້ບໍ່ທັນຮູ້ທັນເຫັນ ຂ້າພະເຈົ້າຂໍສະເໜີວ່າຖ້ຳແຫ່ງນີ້ເປັນທີ່ປອດໄພທີ່ສຸດສຳລັບການລີ້ຊ່ອນຜ່ອນໂຕ. ທາງນີ້ລະແມ່ນເປັນຖ້ຳເລຂາ ເປັນກອງເລຂາ ບ່ອນທີ່ວ່າຄະນະແຂກເພິ່ນ ຫຼືວ່າບັນດາ ອັນນ່າ ບຸກຄົນທີ່ວ່າຈະເຂົ້າມາພົວພັນທ່ານໄກສອນ ຕ້ອງໄດ້ຜ່ານເລຂານີ້ສາກ່ອນ ຈັ່ງໄດ້ຂຶ້ນ. ເພາະວ່າເລຂາເພິ່ນອະນຸຍາດໃຫ້ຂຶ້ນ ຈັ່ງຂຶ້ນໄດ້. ໃນຂະນະທີ່ເພິ່ນທຳງານຢູ່ໃນຊ່ວງນັ້ນແມ່ນບໍ່ເນາະ? ເພິ່ນຈະຢູ່ ເຈົ້າ ທ່ານໄກສອນຈະຢູ່ທາງເທິງຫັ້ນ ມີຖ້ຳ. ອັນນີ້ແມ່ນຖ້ຳເລຂາ ເປັນກອງເລຂາ. ອັນນີ້ກໍເປັນຖ້ຳໜຶ່ງອີກຕ່າງຫາກ ເປັນຖ້ຳຂອງເລຂາຂອງທ່ານໄກສອນ ຜູ້ທີ່ທຳງານຮ່ວມໄມ້ຮ່ວມມືກັນກັບທ່ານໄກສອນເນາະ. ອັນນີ້ກໍຄືປາກຖ້ຳເນາະ. ເອົາໄປເບິ່ງທາງໃນກໍໄດ້. ເຈົ້າ ຈະນຳພາເຂົ້າໄປຫາຂ້າງໃນຂອງຖ້ຳ ຂອງເລຂາຂອງເພິ່ນເນາະ. ເປັນບ່ອນຢູ່ ຫຼື ບ່ອນເຮັດວຽກ. ເຈົ້າ ເຈົ້າ. ອັນນີ້ກໍເປັນຖ້ຳໜ້ອຍໜຶ່ງ ກະມີເທົ່ານີ້ເນາະ. ແລ້ວກໍມີທາງອອກຝັ່ງນັ້ນ. ໂອ້ ນະ ເພາະວ່າມັນຈະມີສອງທາງອອກ. ອໍ ມີທາງເຂົ້າ ແລ້ວກໍມີທາງອອກອີກ. ເຈົ້າ ເຈົ້າ ກະມີຕຽງນອນ ມີໂຕະເຮັດວຽກ ໂຕະທຳງານເນາະ. ເຈົ້າ. ສະເພາະ ຂຶ້ນມາເບິ່ງຖ້ຳຂອງທ່ານໄກສອນ. ສະເພາະຫ້ອງນີ້ແມ່ນຫ້ອງຖ້ຳຂອງບັນດາເລຂາ. ອັນນີ້ທາງອອກ. ທ່ານຜູ້ຊົມ ອັນນີ້ກໍແມ່ນຫ້ອງໜຶ່ງອີກ ຊຶ່ງເປັນຫ້ອງພັກຜ່ອນສຸກເສີນເນາະ ເປັນຫ້ອງພັກຜ່ອນ ເມື່ອເວລາມີການປະຊຸມສຸກເສີນເກີດຂຶ້ນ ຊຶ່ງຂ້າພະເຈົ້ານຳກາຍມາເມື່ອກີ້ນີ້ ແລ້ວກໍຊິເປັນຂຶ້ນມາສູ່ຫ້ອງນີ້ ຫຼັງຈາກປະຊຸມແລ້ວກໍຈະມາພັກຜ່ອນສັງສັນກັນເລັກໆນ້ອຍໆເນາະ ເປັນຫ້ອງພັກຜ່ອນຫຼັງຈາກເລີກວຽກປະຊຸມ. ໄປ ນຳໄປຕໍ່ຫ້ອງໃໝ່. ບໍ່ລ້າງໜ້າ ລ້າງຕາ ລ້າງມື. ແມ່ນລະ. ບໍ່ລ້າງໜ້າ. ຫ້ອງລ້າງໜ້າ. ກຳລັງຈະນຳພາເຂົ້າມາສູ່ຫ້ອງ ເຂົ້າມາທາງນີ້ເນາະ. ຫ້ອງນອນ ຫ້ອງນອນ ຫ້ອງພັກຜ່ອນຕ່າງໆເນາະ. ແລ້ວຫ້ອງນີ້ລະແມ່ນຫ້ອງເກັບສະບຽງອາຫານ ປະເພດເຂົ້າ ຊີ້ນກະປ໋ອງ ປາກະປ໋ອງ ປະເພດອາຫານແຫ້ງ ເພິ່ນເກັບຢູ່ນີ້. ເຈົ້າ. ແລ້ວຮູທີ່ວ່າພວກເຮົາເຫັນນັ້ນ ຈະປ່ອງຈະແປ່ງຢູ່ໃນຝາ ແລ້ວແມ່ນເພິ່ນເຈາະຂະຫຍາຍຖ້ຳ. ອໍ ມັນກວ້າງອອກ. ແລ້ວຫ້ອງຖັດມາແມ່ນຫ້ອງປ້ອງກັນອາຍພິດເຄມີ ເຂົ້າມາທາງເໜືອ. ປ້ອງກັນ ເຮົານີ້ປ້ອງກັນອາຍພິດເຄມີ ເຂົ້າໄປ. ເປັນຫ້ອງທີ່ເປັນທຳມະຊາດ ທຳມະຊາດແບບສະກັດກັ້ນອາຍພິດ. ທາດພິດ ທາດເບື່ອ ສານເຄມີ ແລ້ວແມ່ນເພິ່ນຈະເຂົ້າມານີ້ ຖ້າວ່າມີສັດຕູຖິ້ມສານພິດລົງ ເພິ່ນຈະເຂົ້າມາ ເຈົ້າ ແລ້ວເພິ່ນຈະອັດປະຕູ ແລ້ວກໍຈະມີເຄື່ອງປັ່ນອາກາດ ອັນນີ້ເນາະ ຈະມີເຄື່ອງເປັນເບົາກັ່ນຕອງສານພິດຢູ່ນີ້. ລອງສຳຜັດເບິ່ງ. ເຈົ້າ ກໍຈະປະມານນີ້ເນາະ. ໃນຂະນະນີ້ກໍ ອັນນີ້ກໍເປັນທາງອອກທາງໜຶ່ງ ໜຶ່ງໃນຈຳນວນທາງອອກທັງໝົດທີ່ມີຢູ່. ຫຼັງຈາກອອກໄປຈາກທາງນີ້ແລ້ວ ຂ້າພະເຈົ້າກໍຈະໄດ້ສະເໜີທ່ານຜູ້ຊົມຕິດຕາມຮັບຊົມຖ້ຳຕໍ່ໆໄປເນາະ ເຊິ່ງມີອີກສາມຖ້ຳ. ນີ້ຄືພືດພັນທີ່ເພິ່ນປູກໄວ້ ເປັນພືດພັນທີ່ມີສີແດງ ແດງທັງກ້ານທັງໃບ ຊຶ່ງມັນມີຄວາມໝາຍຢູ່ວ່າ ຄືສາຍເລືອດຂອງປະຊາ ຂອງບັນພະບຸລຸດ ຂອງນັກຕໍ່ສູ້ ຂອງນັກວີລະຊົນ ທີ່ໄດ້ເສຍສະຫຼະເລືອດເພື່ອຊາດ ເພື່ອແຜ່ນດິນລາວເນາະ. ຄວາມໝາຍຂອງ ໄປ ຈະນຳພາໄປສູ່ຖ້ຳຕໍ່ໆໄປ.